ພີ່ນ້ອງ ເຫັດພີ່ນ້ອງ ຄືຊ່ວງນີ້ເຫັດຂຶ້ນຫຼາຍແທ້ຫຼາຍວ່າ. ອັນນີ້ເປັນສະໜາມເດັກຫຼິ້ນບໍ່? ເນາະ ມັນຈະຄ້າຍຄືກັບອັນນະ ເຫັດປວກພີ່ນ້ອງ ແຕ່ວ່າມັນບໍ່ແມ່ນ. ເບິ່ງ ມັນບໍ່ແມ່ນ ມັນຄ້າຍຄືກັບເຫັດປວກ. ອັນນີ້ບໍ່ໄດ້ແມ່ນເຫັດປວກ ມັນຄ້າຍຊື່ໆ. ເບິ່ງ ດອກໃຫຍ່ແທ້ໃຫຍ່ວ່າ. ຊ່ວງນີ້ຂຶ້ນຫຼາຍແທ້ຫຼາຍວ່າ ເພາະວ່າຢູ່ມາເລຝົນຕົກນະ. ອັນນີ້ເປັນແບບ ຄືຫຼາຍແຮງ. ເບິ່ງ ເຫັນສີຂາວໆ ເຫັນສີຂາວໆ ກໍຈະເປັນເຫັດ ແລ້ວກໍດອກໄມ້ແດ່ເນາະ. ດຽວຊິໃຫ້ເບິ່ງຢູ່ໜ້າບ້ານເນາະ. ດຽວຊິຍ່າງໃຫ້ເບິ່ງເຫັດເນາະ. ເບິ່ງຢູ່ຫັ້ນ ເຫັດເດ້ຫັ້ນ. ດຽວຊິຍ່າງໄປເບິ່ງເດ້ພີ່ນ້ອງ ເຫັດ. ອັນນີ້ກໍແມ່ນເຫັດຂຶ້ນແບບເນົ່າຫັ້ນນະ. ຊ່ວງນີ້ຝົນຕົກເນາະ ໄປຕາມຖະໜົນຫົນທາງກໍຫຼາຍແທ້ຫຼາຍວ່າ ແຕ່ວ່າມັນບໍ່ເປັນກິນເນາະ. ເປັນສະໜາມເດັກຫຼິ້ນ. ອັນນີ້ກໍຍ່າງມາອອກກຳລັງກາຍຕອນເຊົ້າ ສົດຊື່ນ. ເຫັດກໍຫຼາຍຫຼາຍ. ຝົນຕົກເຫັນບໍ່ ມັນປຽກຊຸ່ມຊ່ຳ ອາກາດເຢັນຕອນເຊົ້າ. ອັນນັ້ນກໍເນາະ ອອກຍັງບໍ່ແລ້ວ ຂ້ອຍບໍ່ໄຫວແລ້ວ ຂ້ອຍຖືກເພິ່ນບັງຄັບ ແຕ່ຈິງບໍ່ຢາກອອກ ຂີ້ຄ້ານເດ້. ໄຟລາວ ສັງເກດເບິ່ງຢູ່ຫັ້ນ ເຫັດເຫັນບໍ່ ສີຂາວໆ. ນັ້ນເຫັດແລ້ວນັ້ນ. ອັນເດເຫັດ ດຽວຊິຍ່າງໄປໃຫ້ເບິ່ງເດ້ພີ່ນ້ອງ. ໂອ້ຍເນາະ ຈັກເຫັດຫຍັງບຸ. ແລ້ວກໍມັນຂຶ້ນເຕັມນະ. ອັນນີ້ກໍເປັນເຫັດຄືກັນ ເຫັດຫຍັງກໍບໍ່ຮູ້ເນາະ. ເບິ່ງດີໆ ສັງເກດດີໆ ມັນຈະມີແຕ່ເຫັດເຕັມພື້ນພີ່ນ້ອງເດ້. ໂອ້ມາຍກອດ ລາວຊິໄປເກັບໝາກແຂ້ງ. ຕົ້ນໝາກແຂ້ງເຫຼືອແຕ່ດອກພີ່ນ້ອງ ເພາະວ່າຂ້ອຍເກັບມື້ນັ້ນ ແລ້ວກໍມີຄົນອິນເດຍກໍມາເກັບ.